ໃນວັນທີ 16 ເຖິງ 18 ມີນາ 2026 ນີ້, ກອງບັນຊາການ ປກສ ເມືອງກວັນ ແຂວງຫົວພັນ ໄດ້ຈັດກອງປະຊຸມສະຫຼຸບວຽກງານປ້ອງກັນຄວາມສະຫງົບປະຈຳປີ 2025 ແລະ ວາງທິດທາງແຜນການປີ 2026 ແລະ ເປີດບານດຳເນີນຊີວິດການເມືອງ ເນື່ອງໃນໂອກາດວັນສ້າງຕັ້ງກຳລັງປ້ອງກັນຄວາມສະຫງົບຄົບຮອບ 65 ປີ 5 ເມສາ 1961 ເຖິງ 5 ເມສາ 2026 ຂຶ້ນຢູ່ທີ່ສະໂມສອນຂອງຕົນ. ໂດຍພາຍໃຕ້ການເປັນປະທານຂອງທ່ານ ພັນໂທ ວັນໄຊ ເຈີຕົວຈາງ ຮອງຫົວໜ້າກອງບັນຊາການ ປກສ ເມືອງກວັນ, ເປັນກຽດເຂົ້າຮ່ວມຂອງທ່ານ ພັນໂທ ຄຳແພງ ທຳມະວົງສາ ຄະນະປະຈຳພັກເມືອງ, ຫົວໜ້າການເມືອງກອງບັນຊາການທະຫານເມືອງກວັນ, ພ້ອມດ້ວຍຄະນະພັກ, ຄະນະກອງບັນຊາການ, ຕະຫຼອດຮອດນາຍ ແລະ ພົນຕຳຫຼວດ ປກສ ກຸ່ມບ້ານພາຍໃນເມືອງກວັນເຂົ້າຮ່ວມນຳ. ທ່ານ ພັນໂທ ທະວີວັນ ລໍຄຳມີ ຮອງຫົວໜ້າກອງບັນຊາການ ປກສ ເມືອງກວັນ ໄດ້ຂຶ້ນຜ່ານຮ່າງບົດສະຫຼຸບວຽກງານປ້ອງກັນຄວາມສະຫງົບປະຈຳປີ 2025 ແລະ ວາງທິດທາງແຜນການປີ 2026 ເຊິ່ງໄດ້ຍົກໃຫ້ເຫັນດ້ານດີຜົນງານ ແລະ ບັນດາປາກົດການຫຍໍ້ທໍ້ທີ່ເກີດຂຶ້ນໃນສັງຄົມ, ໂດຍສະເພາະແມ່ນພາຍໃນເມືອງກວັນ, ເຊິ່ງມີຄະດີເກີດຂຶ້ນທັງໝົດ 11 ເລື່ອງ, ຜູ້ຖືກຫາ 15 ຄົນ, ຍິງສາມຄົນ, ມ້າງຄະດີຢາເສບຕິດໄດ້ສອງເລື່ອງ, ຜູ້ຖືກຫາສອງຄົນ, ຍຶດຂອງກາງຢາບ້າໄດ້ 80 ເມັດ, ອຸບັດຕິເຫດເກີດຂຶ້ນ 18 ລາຍ, ພາຫະນະເປ່ເພເລັກນ້ອຍ 20 ຄັນ, ໃຊ້ການບໍ່ໄດ້ສອງຄັນ, ບາດເຈັບເລັກນ້ອຍ 25 ຄົນ, ບາດເຈັບສົມຄວນຫ້າຄົນ, ເສຍຊີວິດໜຶ່ງຄົນ, ລວມມູນຄ່າເສຍຫາຍທັງໝົດ 39 ລ້ານ 2 ແສນກີບ. ສຶກສາອົບຮົມຜູ້ລະເມີດກົດລະບຽບການສັນຈອນ 154 ຄົນ, ເລີກຮື້ອາວຸດລ່າເນື້ອໄດ້ 116 ກະບອກ. ໃນກອງປະຊຸມ, ຜູ້ເຂົ້າຮ່ວມຍັງໄດ້ພ້ອມກັນປະກອບຄຳຄິດເຫັນໃສ່ຮ່າງບົດສະຫຼຸບຢ່າງກົງໄປກົງມາ, ເປັນຂະບວນການຟົດຟື້ນ ເພື່ອເຮັດໃຫ້ເນື້ອໃນບົດສະຫຼຸບ ແລະ ທິດທາງແຜນການ ມີເນື້ອໃນເລິກເຊິ່ງຄົບຖ້ວນຂຶ້ນຕື່ມ. ໃນກອງປະຊຸມຍັງໄດ້ນຳເອົາບັນດາເອກະສານບານດຳເນີນຊີວິດການເມືອງ ເນື່ອງໃນໂອກາດວັນສ້າງຕັ້ງກຳລັງປ້ອງກັນຄວາມສະຫງົບຄົບຮອບ 65 ປີ ເປັນຕົ້ນແມ່ນ ເອກະສານເພີ່ມທະວີວຽກງານສຶກສາອົບຮົມການເມືອງແນວຄິດໃນກຳລັງປ້ອງກັນຄວາມສະຫງົບ, ເອກະສານເສີມຂະຫຍາຍທາດແທ້ມູນເຊື້ອປະຕິວັດອັນສະຫງ່າງາມຂອງກຳລັງປ້ອງກັນຄວາມສະຫງົບ, ເອກະສານຈັນຍາບັນຈັນຍາທຳ ແລະ 17 ຂໍ້ຫ້າມຂອງນາຍ ແລະ ພົນຕຳຫຼວດ, ເອກະສານສະກັດກັ້ນປາກົດການຫຍໍ້ທໍ້ໃນກຳລັງປ້ອງກັນຄວາມສະຫງົບ ເພື່ອເຮັດໃຫ້ນາຍ ແລະ ພົນຕຳຫຼວດໄດ້ຮັບຮູ້ເຊື່ອມຊຶມ, ນຳໄປຈັດຕັ້ງປະຕິບັດຜັນຂະຫຍາຍໃຫ້ມີປະສິດທິພາບສູງຂຶ້ນ. ຈາກນັ້ນ, ນາຍ ແລະ ພົນຕຳຫຼວດໄດ້ຜ່ານບົດສຳຫຼວດຕົນເອງ, ຕຳໜິ, ກໍ່ສ້າງ, ຊ່ວຍເຫຼືອເຊິ່ງກັນ ແລະ ກັນ ດ້ວຍບັນຍາກາດທີ່ຟົດຟື້ນ ແລະ ສ້າງສັນ.